ມາແຕ່ໃສນີ້? ມາແຕ່ຕັກນ້ຳ. ໄປຕັກນ້ຳ? ໂດຍ. ຕັກນ້ຳມາກິນບໍ່? ໂດຍ. ໂອ້ ມື້ນີ້ບໍ່ເຫັນເບິດມື້ເລີຍມື້ນີ້ພີ່ນ້ອງເອີຍ. ໂດຍ. ໄປໃສ? ນີ້ນ້ຳກໍມີ. ໃສຢູ່ບໍ່? ໂດຍ. ໂອ້ ໃສຄັກເນາະ. ໂດຍ. ຄືຍັງມີເສດຕະກອນຢູ່ເນາະ. ຈັກແຫຼະ. ອໍ ມີແຕ່ແບບອັນນັ້ນ ຂາວໆນະ. ຄັບ ສະບາຍດີ ສະຫວັດດີພີ່ນ້ອງ. ເອົ້າ ສະບາຍດີນ້ອງ. ໂດຍ ສະບາຍດີ. ປ້າ ມາແຕ່ໃສນີ້? ມາແຕ່ຕັກນ້ຳ. ໄປຕັກນ້ຳ? ໂດຍ. ຕັກນ້ຳມາກິນບໍ່? ໂດຍ. ໂອ້ ມື້ນີ້ບໍ່ເຫັນເບິດມື້ເລີຍມື້ນີ້ພີ່ນ້ອງເອີຍ. ໂດຍ. ໄປໃສ? ນີ້ນ້ຳກໍມີ. ໃສຢູ່ບໍ່? ໂດຍ. ໂອ້ ໃສຄັກເນາະ. ໂດຍ. ຄືຍັງມີເສດຕະກອນຢູ່ເນາະ. ຈັກແຫຼະ. ອໍ ມີແຕ່ແບບອັນນັ້ນ ຂາວໆນະ. ໂດຍ. ເຕັມຢູ່ເລີຍພີ່ນ້ອງເອີຍເນາະ. ໄປເອົາຢູ່ຫ້ວຍບໍ່ນີ້ນະ? ໂດຍ ຫ້ວຍຢູ່ພຸ້ນ. ພີ່ນ້ອງເອີຍເນາະ ອັນນີ້ກໍແມ່ນ. ໂດຍ. ປໍລຽງແບບນີ້ເລີຍນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ລຽງເຕັມແບບນີ້ເລີຍ ນ້ອງອາເຈືອງເນາະ. ໂດຍ. ໄປເອົານ້ຳກິນມາວ່າຊັ້ນພີ່ນ້ອງເອີຍເນາະ. ເນາະ ສ່ຳນີ້ຫາກິນໄດ້ຈັກມື້ນີ້ນ້ອງ? ປະມານສາມມື້ ສາມມື້ສີ່ມື້. ສາມມື້ສີ່ມື້. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຢູ່ໃນນີ້ມີຈັກຕຸກ? ມີຫຼາຍ. ປະມານ 10 ເນາະ. ໂດຍ. ລວມໆກັນພີ່ນ້ອງເອີຍເນາະ. ໂອ້ ເນາະ ກະຕຸກ ອັນນີ້ໄດ້ບໍ່ 20 ລິດເນາະ? ໄດ້. ແກ່ມາແບບນີ້ເລີຍ. ໂດຍ ຕັກມາໄກ. ຮະ? ຕັກນ້ຳຢູ່ໄກພຸ້ນ. ຢູ່ໄກບໍ່? ໂດຍ. ຢູ່ໄກແຮງວ່າຊັ້ນຊະເນາະ. ໂດຍ. ກໍເລີຍເອົາມາຫຼາຍ. ໂດຍ. ສຸດຍອດເລີຍພີ່ນ້ອງເອີຍເນາະ ໄປຕັກນ້ຳມາໄວ້ກິນ. ບໍ່ໄດ້ຕົ້ມລະວະນີ້? ບໍ່. ກິນດິບໆເລີຍ. ໂດຍ. ອໍ ແນ່ນອນພີ່ນ້ອງເອີຍເນາະ. ເມຍໄປໃສເມຍ? ເດ້ເນາະ. ໂອ້ຍ ຄົນນ້ອຍໜາວແລ້ວຫະ. ໂອ້ ຍິ້ມມາແຕ່ໄກເລີຍພີ່ນ້ອງເອີຍ. ສະບາຍດີ ສະບາຍດີບັກຫຼ້າ. ພີ່ນ້ອງເອີຍເນາະ. ໂອ້ ຍິ້ມຄັກເລີຍ ພາລັກນີ້ພີ່ນ້ອງເອີຍເນາະ. ສະຫວັດດີຄັບ ສະຫວັດດີຄັບ ສະຫວັດດີຄັບ. ໜາວ ໜາວພີ່ນ້ອງເອີຍເນາະ. ປ້ອນເຂົ້າເພິ່ນແຫຼະ. ປ້ອນແລ້ວ. ປ້ອນແລ້ວເນາະ. ພີ່ນ້ອງເອີຍເນາະ. ໂທ້ ໂອ້ ຄົນເຮົານີ້ຂາດນ້ຳບໍ່ໄດ້ພີ່ນ້ອງເອີຍເນາະ. ໂດຍ. ຖ້າຂາດກໍຄືແບບຮຽບຮ້ອຍເລີຍ. ບໍ່ກິນກວ່າມື້ໜຶ່ງນີ້ຢູ່ໄດ້ບໍ່ເຈົ້າເນາະ? ໂດຍ. ມື້ນີ້ໄປໃສມາມື້ນີ້? ໄປເອົາຟືນ. ໄປເອົາຟືນ. ໂດຍ. ອັນນີ້. ໂດຍ. ບໍ່ມີຟືນໜຶ້ງເຂົ້າເນາະ. ພີ່ນ້ອງເອີຍເນາະ. ເອົາ ຕຸກນີ້ຄືເປັນຈັ່ງຊີ້ນີ້? ມັນ ໂອ້ ເຊືອກລັດເນາະ. ໂດຍ. ມັນອອກນຳມາຈັກອ້າຍວະ? ມັນຮົ່ວ. ໂອ້ ຮົ່ວພີ່ນ້ອງເອີຍເນາະ. ໂອ້ ນ້ອຍໆແນ່ໆກໍໃສ່ຫາຍມາເລີຍນີ້ເນາະ. ໂອ້ ຄັກໆໆ. ມີຢູ່ຈັກຕຸກອັນນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ຕຸກ. ອໍ ເບິ່ງຄັກໆກ່ອນພີ່ນ້ອງເອີຍເນາະ. ເບິ່ງໃນກະຕຸກກໍໃສຢູ່ເນາະ. ໂດຍ. ໃສຢູ່ ໃສຢູ່ພີ່ນ້ອງເອີຍເນາະ. ເຈົ້າຂ້າມຫ້ວຍໄປບໍ່ ຫຼືວ່າຈັ່ງໃດ ຫຼືວ່າເອົາຢູ່ໃນຫ້ວຍ? ເອົາຢູ່ໃນຫ້ວຍ. ໃນຫ້ວຍເລີຍເນາະ. ນ້ຳທີ່ວ່າມັນໄຫຼໄປຫັ້ນບໍ່? ໂດຍ. ໃຫ້ເອົາຕອນນ້ຳໄຫຼເນາະ. ໂດຍ. ປີງບໍ່ມີບໍ່ນ້ອງ? ບໍ່ມີ. ບໍ່ມີ. ໂດຍ. ໂອ້ຍ ແຕ່ວ່າມີປີງມີຫຍັງ ໄຂ່ມັນນີ້ຢ້ານເດ້ ເອົາມາກິນນີ້. ໂອ້ ບໍ່ມີ. ມັນໄຂ່ໃສ່ທ້ອງເດ້. ບໍ່ມີເນາະ. ໂດຍ. ພີ່ນ້ອງເອີຍເນາະ ໄປ ເອົາຄົນໄປໄວ້ເຮືອນເນາະ. ໂດຍ. ເອົາໄປຕັ້ງລຽງໆໄວ້ເນາະ. ມື້ນີ້ເປັນແນວໃດຄືບໍ່ໄປຜູກແຂນລົດນ້ອງຊອນ? ອ້າຍ ຄາວຽກ ບໍ່ມີສົ່ງ. ຮະ? ມີຊົງ. ບໍ່ມີຊົງແບບໃດ? ບໍ່ມີຊົງນຸ່ງ. ອ້າວ ຊິເປັນຫຍັງ? ກະຢ້ານແບບ ກະຢ້ານທີມງານກະຢ້ານແຕ່ວ່າສົກກະປົກຫຍັງນະ. ໂອ້ຍ ບໍ່ເປັນຫຍັງນ້ອງ ຊິເປັນຫຍັງ? ທີມງານບໍ່ໄດ້ວ່າຫຍັງ ແຕ່ວ່ານ້ອງອາຍ. ອາຍບໍ່ມີຊົງນຸ່ງນີ້ນະ? ໂດຍ. ໂອ້ຍ ນ້ອງອາເຈືອງ ພີ່ນ້ອງເອີຍເນາະ ຊຸມອ້າຍກໍພາກັນຖ້າ ບໍ່ເຫັນອາເຈືອງມາວ່າ. ໂດຍ. ຢ້ານ ຢາກອາຍແບບນັ້ນເນາະ. ໂດຍ. ຢາກອາຍບໍ່ມີຊົງໃສ່ ວ່າຊົງເປື້ອນບໍ່? ໂດຍ. ໂອ້ຍ ມີແຕ່ພື້ນໜຶ່ງ. ຊິເປັນຫຍັງ ກໍໄປແລ້ວແຫຼະເນາະ ໝູ່ຄູ່ກັນເດ້. ນ້ອງສອນ ຊຸມອ້າຍກໍບໍ່ໄດ້ວ່າຫຍັງດອກເນາະ. ຍັງກໍໄປ ສອງສາມມື້ນີ້ກ່ອນໄປຂໍໂທດອາສອນ. ໂອ້ ຊິໄປຂໍໂທດອາສອນ. ໂດຍ. ມື້ອື່ນກໍໄປກໍໄດ້ ຊິເປັນຫຍັງ. ໂດຍ. ເນາະ ໄປສະແດງຄວາມດີໃຈນຳໝູ່ນຳຄູ່ຫັ້ນແຫຼະເນາະ ລາວໄດ້ລົດໃໝ່ລົດຫຍັງກໍໄດ້ເນາະ. ໂດຍ. ກໍມາຫຼາຍຢູ່ເດ້ ຊຸມນ້ອງໆເພິ່ນກໍມາເຕັມຢູ່ເນາະ. ໂດຍ. ແບບວ່າເພິ່ນກໍມາສະແດງຄວາມຍິນດີກັບລາວຫັ້ນແຫຼະ. ໂດຍ. ແບບວ່າລາວກໍ ປໍໂຕ ດີໃຈສຸດໆເລີຍ ພີ່ນ້ອງເອີຍເນາະ. ໂດຍ. ເກີດມາກໍບໍ່ເຄີຍມີແບບນີ້ຫັ້ນນະ ແບບວ່າມີທັງລົດ ມີທັງເຮືອນ ແລ້ວກໍມີທັງຫ້ອງນຸ່ງຫ້ອງນ້ຳໃຊ້. ໂອ້ ບຸນຂອງລາວອີ່ຫຼີເດ້ ພີ່ນ້ອງເອີຍເນາະ ນ້ອງສອນ. ໄປນ້ອງເຈືອງ ເອົາຂົນໄປໄວ້ເຮືອນເຈົ້າພຸ້ນແຫຼະເນາະ. ອາກາດກໍຢາກໜາວແດ່ພີ່ນ້ອງ ເອົາໄປຊ່ອຍລາວກ່ອນເນາະ ຈັກຕຸກຈັກໃດເນາະ ພີ່ນ້ອງເອີຍ. ໄປເນາະ. ໜາວພີ່ນ້ອງເອີຍເນາະ ອາກາດກໍໄດ້ແບບ ໂອ້ ເຢັນອີ່ຫຼີຫຼໍເນາະ. ເຢັນແຮງໆ. ໂອ້ ລົມພັດນີ້ບໍ່ໄດ້ເວົ້ານີ້ເນາະ. ໂດຍ. ລົມພັດມານີ້ມັນກໍ ຄົນນ້ອຍນອນຫຼັບຍາກແຫຼະ ເຂົາວ່າ ແມ່ນບໍ່ເນາະ? ໂດຍ. ເອົາ ເນາະ ນອນກາງຄືນນີ້ປິດແມ່ນບໍ່ນີ້ເນາະ? ປິດ. ອໍ ປິດນີ້ເນາະ. ໂດຍ. ແຕ່ວ່າລົມພັດຢູ່ແຫຼະເນາະ. ໂດຍ. ມັນກໍຢາກອັນໜາວແດ່ຫັ້ນແຫຼະເນາະ. ໄປ ໄປເອົາມາອີກເນາະ ຂົນໃສ່ລາວ ພີ່ນ້ອງເອີຍເນາະ. ໂອ້ ເມຍກໍຂົນມານຳອີກ. ຄົນນ້ອຍຢາກນອນແລ້ວບໍ່ຈັກອັນນີ້. ນອນແລງແລ້ວບໍ່? ຍັງບໍ່ໄດ້ນອນບໍ່? ໂດຍ. ສົງໄສຢາກນອນແລ້ວຊະເນາະ. ໂດຍ. ພີ່ນ້ອງເອີຍເນາະ ໄຫວບໍ່? ບໍ່ໄຫວ ອ້າຍຊິຍົກຊ່ອຍເນາະ. ໄປ ພີ່ນ້ອງເອີຍເນາະ ເນາະ ມັນຢູ່ໄກເນາະ ກໍເລີຍເອົາໃສ່ກະຕຸກມາ ພີ່ນ້ອງເອີຍເນາະ. ໂອ້ຍ ອາກາດເຢັນຄັກ ພີ່ນ້ອງເອີຍເນາະ. ມື້ນີ້ໄດ້ອາບນ້ຳຢູ່ບໍ່ນີ້? ອາບນ້ຳແລ້ວ. ຄົນນ້ອຍນີ້ ອາບແລ້ວ. ອາບຕອນຈັກໂມງ? ແກງຫົວເຮົາ. ໂດຍ. ເຮີ້ຍ ພີ່ນ້ອງເອີຍເນາະ. ຂຶ້ນເຮືອນເລີຍນ້ອງ ມັນໜາວຫະ ນ້ອງອັນຫ້າງເນາະ. ພາຄົນນ້ອຍຂຶ້ນໄປຢູ່ເທິງພຸ້ນ. ໃສ່ຊຸດ ອັນນີ້ຊຸດໄປຫາຟືນເນາະ. ໂດຍ. ໄປຫາຟືນຫາຫຍັງມາ. ກິນເຂົ້າກັບຫຍັງນີ້? ຍັງບໍ່ກິນເຂົ້າຊ້ຳ. ຍັງບໍ່ໄດ້ກິນບໍ່? ໂດຍ. ເຂົ້າແລງຍັງບໍ່ໄດ້ກິນເນາະ. ໂດຍ. ໜາວພີ່ນ້ອງເອີຍເນາະ. ອາບນ້ຳກໍອາບຢູ່ນີ້ແຫຼະເນາະ. ໂດຍ. ໂອ້ ໂຄດເຢັນເລີຍເດ້ພີ່ນ້ອງເອີຍ ເຢັນຄັກເຢັນແນ່ເນາະ. ໂອ້ ຮຸ່ງເລີຍ ໄຟໂຊລາເຊວເນາະ. ໄປຫາແຕ່ຟືນຢ່າງດຽວມື້ນີ້. ໂດຍ. ແຕ່ຕອນເຊົ້າແລ້ວກະໄປແກ່ກ້ວຍໃນບ່າວ. ແກ່ກ້ວຍເພິ່ນ. ໂດຍ. ແກ່ໃສ່ເພິ່ນນີ້ບໍ່? ໂດຍ. ແກ່ແບບຊ່ອຍເພິ່ນນະ ຫຼືວ່າເພິ່ນຈ້າງ? ເພິ່ນແບບເຂົາໃນບ່າວນັ້ນຢາກເອົາເມືອເມຍ. ຫຶ? ຢາກເອົາເມືອເມຍ ແລ້ວກະ ຄືວ່າຢາກເອົາເມືອເມຍ? ໂດຍ. ແລ້ວ ແບບໃດຄືຢາກເອົາເມືອເມຍ? ແບບລາວຢາກເອົາເມືອເມຍ ບໍ່ມີເງິນ ລາວບອກຂ້ອຍມາຂາຍກ້ວຍຊ່ອຍລາວ. ກໍຄືລາວຢາກໄດ້ເມຍມາເຮືອນບໍ່ ຫຼືແນວໃດ? ຢາກເອົາເມຍມາເຮືອນ. ລາວຂາຍກ້ວຍ. ໂດຍ. ໃຫ້ຂ້ອຍຊ່ອຍຂາຍກ້ວຍລາວ ຈຶ່ງໄດ້ເງິນ ແລ້ວກໍຊື້ແບບ ຊື້ອາຫານການກິນ. ໂດຍ. ແຕ່ງດອງ. ຍັງແບບເມຍລາວຄືນສູ່. ຄືນສູ່ແບບໃດ? ໂດຍ. ຄືນສູ່ແບບໃນບ່າວເຮົາໄປລັດເອົາ. ຄ່າດອງແພງບໍ່? ຈັກແຫຼະ ຕອນແລງນີ້ເຂົາຈຶ່ງເວົ້າກັນ. ກໍຄືແບບເອົາເມຍຄັ້ງແລກບໍ່ ຫຼືວ່າແນວໃດ? ເອົາເມຍທີສາມ. ປະໂທ້ ມີເມຍສາມຄົນ. ໂດຍ. ສາມຄົນນີ້ບໍ່? ໂດຍ. ແຕ່ລະຄົນເປັນແບບໃດຫັ້ນນະ? ຄືແບບເລີກກັນຍ້ອນ ບໍ່ເຂົ້າໃຈກັນບໍ່ ຫຼືວ່າແນວໃດ? ບໍ່ ແບບເມຍຄົນທີໜຶ່ງນັ້ນກະແບບຕາຍປະ ເມຍຄົນທີໜຶ່ງ. ເມຍຄົນທີໜຶ່ງນີ້ຕາຍປະ ໄດ້ລູກນຳກັນບໍ່? ໂດຍ. ຈັກຄົນ? ສອງ. ແລະຄົນທີສອງເດ້ບັດ? ຄົນທີສອງລົດຕຳ. ເຮີ້ຍ ລົດຕຳ ຕາຍເບິດເລີຍບໍ່? ໂດຍ ລົດຕຳ. ໄດ້ລູກນຳກັນບໍ່ຄົນທີສອງນີ້? ໂດຍ ໄດ້ສອງຄືກັນ. ລົດຕຳໃນບ້ານສະມູນ. ເສຍຊີວິດເບິດສອງເລີຍ. ໂດຍ. ແລະຜູ້ທີສາມນີ້ຄືແບບເພິ່ນກຳລັງຊິໄປຂໍ. ໂດຍ. ແລ້ວເຂົາບອກ ແບບຂ້ອຍເອີ້ນລາວໃນບ່າວ ແຕ່ວ່າລາວໄປບອກຂ້ອຍມື້ວານນີ້ ລາວບອກໃຫ້ໄປຕັດກ້ວຍຊ່ອຍແດ່. ເຖົ້າແລ້ວບໍ່? ກໍຄືອັນຄົນທີ່ວ່າເຈົ້າຊິໄປຊ່ອຍລາວນີ້. ຍັງບໍ່ເຖົ້າ. ຍັງໜຸ່ມຢູ່. ໂດຍ ໃນບ່າວເອື້ອຍແຊຫັ້ນເດ້. ອໍ ຄົນນັ້ນບໍ່? ໂດຍ ຂ້ອຍກັບໃນບ່າວຄືກັນ. ຕອນນີ້ລາວກໍຢູ່ຄົນດຽວ ລາວຢູ່ກັບໃຜ. ໂອ້ ຈັກເປັນຍ້ອນຫຍັງເນາະພີ່ນ້ອງ. ໂດຍ. ແບບວ່າແບບເມຍນີ້ຄືແບບອັນນັ້ນ. ໂດຍ. ກໍຄືມີແຕ່ຜູ້ເສຍຊີວິດເລີຍ. ໂດຍ. ຜູ້ທີສາມນີ້ອາຍຸສ່ຳໃດ ຜູ້ທີສາມນີ້ ແບບລາວຊິໄປຂໍນີ້? ຈັກແຫຼະ ຍັງບໍ່ ຍັງບໍ່ໄດ້ເຫັນ. ຢູ່ບ້ານໃດບັດນີ້? ຢູ່ບ້ານລະເຕືອງ. ຢູ່ບ້ານລະເຕືອງ. ໂດຍ. ເຈົ້າຄືເຄີຍໄປບໍ່ ບ້ານລະເຕືອງນີ້? ບໍ່ເຄີຍໄປເທື່ອ. ໂດຍ. ກະໄດ້ຍິນເຂົາເອີ້ນວ່າບ້ານລະເຕືອງ ກະບໍ່ ເອີ້ນຄືກັນ. ນັ້ນແຫຼະ ລາວບອກວ່າໃຫ້ຂ້ອຍໄປຕັດກ້ວຍຊ່ອຍ ກະ ມື້ເຊົ້າ ຂາຍໃຫ້ໃຜ? ຂາຍໃຫ້ເຈ້ຢູ່ບ້ານດົງ. ໂອ້ ເພິ່ນຮັບຊື້. ໂດຍ. ໂລເທົ່າໃດເນາະ? ໂລ 1,200. ໂລ 1,200. ໂດຍ. ຕົກເປັນເງິນບາດເທົ່າໃດເດ້ພີ່ນ້ອງ? ປະມານບາດຫາ 2 ບາດບໍ່ ຫຼືວ່າ 3 ບາດ ກໍບໍ່ແນ່ໃຈພີ່ນ້ອງເອີຍເນາະ. ໂອ້ ຕ້ອງຂາຍກ້ວຍຫຼາຍເດ້ນີ້ເນາະ ຈັ່ງຊິໄດ້ເງິນເນາະ. ໂດຍ. ເຮົາຕັດມື້ເຊົ້ານີ້ກໍສອງຄັນ. ລູກລາວຄັນໜຶ່ງ ຂ້ອຍຄັນໜຶ່ງ. ແລ້ວກໍເມືອຂາຍ ແລ້ວກໍໃຫ້ລາວຕັດກ້ວຍນັ້ນ ກໍຢືມເງິນຂ້ອຍໃສ່ນ້ຳມັນ. ຢືມເງິນເຈົ້າ? ໂດຍ. ເຈົ້າຄືມີເງິນໃຫ້ລາວຢືມ? ແບບມີເງິນໄປເອົາໄປເຫັນແຫຼະ ເຮົາກໍບໍ່ມີຄືກັນ. ກໍຊ່ອຍແບບນັ້ນແຫຼະ. ຊ່ອຍເງິນເປັນລ້ານເປັນແສນກໍບໍ່ມີຄືກັນ. ພໍໄດ້ເຕີມນ້ຳມັນເນາະ. ໂດຍ. ຊ່ອຍກັນເນາະ ເຮັດແນວໃດ? ຊ່ອຍກັນ. ແລ້ວກໍເຮົາໃສ່ລົດເຮົາອີກກໍ 40 ເປັນ 70 ແລ້ວ. ນ້ຳມັນໃດ? ໂດຍ. ເຕີມໃສ່ລົດເຈົ້າພ້ອມບໍ່? ໂດຍ. ເງິນຂ້ອຍເອງ. ມັນລາວໃຫ້ຄືນ ລາວໃຫ້ 80 ໃຫ້ຄືນ. ເອົ້າ ຄືຫຼຸບໄປ? ກະຢ່າມັນ ຊ່ອຍກັນ. 80 ເຈົ້າເຕີມກັບຂອງເຈົ້ານີ້ລວມກັນ ເປັນ 70 ເປັນ 70 ລາວເພີ່ມມາໃຫ້ 80. ໂດຍ. ໄດ້ຢູ່ 10 ພັນກີບເນາະ ຄິດວ່າຫຼຸບ. ໄດ້ຢູ່ ໄດ້ຢູ່ເນາະ ແບບວ່າຊ່ອຍກັນຍາມແບບອັນນັ້ນພີ່ນ້ອງເອີຍເນາະ ຍາມບໍ່ ແບບວ່າ ແບບເປັນພີ່ເປັນນ້ອງກັນວ່າຊັ້ນຊະເນາະ ຊ່ອຍຍາມທຸກຍາມຍາກເນາະ. ໂດຍ. ເມືອແລ້ວກໍຕອນທ່ຽງໄປເອົາຟືນອີກ. ຈະບໍ່ເຫັນວ່າອາເຈືອງໄປໃສເດ້ເນາະ ມື້ນີ້ເບິດມື້ເລີຍບໍ່ເຫັນອາເຈືອງພີ່ນ້ອງເອີຍເນາະ. ກໍພະຍາຍາມ ຄັນວ່າບໍ່ມີວຽກກໍຢູ່ເຮືອນເນາະ ຢູ່ເຮືອນເວລາທີມງານເຂົາມານີ້ແຫຼະ ມາຖ່າຍມາຫຍັງ ບາງທີເພິ່ນບໍ່ເຫັນເນາະ. ໂດຍ. ອີກດົນບໍ່ຊິໄດ້ຍ້າຍນີ້ ກະຕ໊ອບນີ້? ຈັກແຫຼະ. ຮະ? ຈັກແຫຼະ ປະມານ 2-3 ມື້ນີ້ ຊິຍ້າຍໄປພຸ້ນບໍ່? ໂດຍ. ໂອ້ ຍ້າຍກະຕ໊ອບຫຼັງນີ້ໄປຢູ່ຫຼັງທີ່ໃໝ່ພີ່ນ້ອງເອີຍເນາະ. ເພາະວ່າຢູ່ນີ້ມັນກໍຄ່ອນຂ້າງຊິແຄບເນາະ. ໂດຍ. ມັນບໍ່ອັນນັ້ນ ເຮັດຫຍັງກໍບໍ່ສະດວກພີ່ນ້ອງເອີຍເນາະ. ໄປຢູ່ພຸ້ນແຫຼະອ້າຍວ່າ ມັນຈັ່ງສະດວກສະບາຍ. ໂດຍ. ເນາະ. ມື້ນີ້ມີຈັກຄົນແຫຼະເຂົ້າມາຫານີ້? ຍັງບໍ່ມີບໍ່? ເຮົາບໍ່ຮູ້. ມື້ນີ້ ເຮົາ ບໍ່ຮູ້ບໍ່? ເຫັນແຕ່ບ່າວຊຽງ. ຍາມເຊົ້າບໍ່ ບ່າວຊຽງເຂົ້າມາຫາບໍ່? ຍາມຕອນທ່ຽງ. ບ່າວຊຽງກັບບ່າວຈັນ. ບ່າວຈັນ. ໂດຍ ເຂົ້າມາຫາ. ໂດຍ. ຕອນນີ້ກໍຄ່ຳແລ້ວພີ່ນ້ອງເອີຍເນາະ. ໂດຍ. ຄ່ຳມືດແລ້ວ ອາກາດແບບອາບນ້ຳກໍບໍ່ຢາກອາບປານໃດແລ້ວເນາະ. ໂດຍ. ອາກາດໜາວໆ ພີ່ນ້ອງເອີຍເນາະ. ນ້ອງຫັງອາບນ້ຳແລ້ວບໍ່? ຢ່າບອກໄດ້ອາບໃຫ້ແຕ່ລູກ. ຊັກແຫ້ງບໍ່ຈັກມື້ນີ້? ໜາວບໍ່? ຊັກແຫ້ງບໍ່? ໂອ້ ອາເຈືອງກ້ານອນຢູ່ບໍ່? ກ້ານອນໃກ້ຢູ່ບໍ່? ເມຍບໍ່ອາບນ້ຳ. ຫຶ? ຢ່າບອກໄດ້ຜົວກໍຊິບໍ່ອາບ. ພີ່ນ້ອງເວົ້າຢອກເພິ່ນ. ຮະ? ຄືນນີ້ບໍ່ໄດ້ອາບ. ມື້ຄືນນີ້ບໍ່ໄດ້ອາບ? ໂດຍ. ໂຢ ຊິອາບມື້ນີ້ແຫຼະ. ໄປກ້ານໜູຢູ່ບໍ່? ໂດຍ ມື້ຄືນນີ້ໄປກ້ານໜູ. ໄດ້ບໍ່? ບໍ່ໄດ້ເລີຍ. ບໍ່ໄດ້ບໍ່? ໂດຍ. ໂອ້ ມັນເປັນແນວໃດມັນຄືບໍ່ໄດ້ໄປ? ໄປບໍ່ຖືກບ່ອນມັນບໍ່? ຍາມດາວມັນອອກ ຍາມດາວ ເດືອນແຈ້ງ. ໂດຍ ເດືອນແຈ້ງ. ກະແນມເດືອນມືດມັນຫາອອກກິນເນາະ. ໂດຍ. ໄປຄືນນີ້ກະບໍ່ໄດ້ຈັກໂຕເລີຍ. ບໍ່ໄດ້ເລີຍບໍ່? ໂດຍ. ໂຢ ວຽກຍາກເດ້ເນາະ. ໂດຍ. ຕ້ອງຫາຍາມມັນມືດເນາະ. ໂດຍ. ຈັ່ງໄດ້. ໂອ້ຍ ພີ່ນ້ອງເອີຍ. ມື້ນີ້ພັກກ່ອນ ເມື່ອຍແຮງ. ໂອ້ຍ ພັກກ່ອນເນາະ. ໂດຍ. ໄປຕະຫຼອດມັນກໍບໍ່ຄັກປານໃດແຫຼະ ພີ່ນ້ອງເອີຍເນາະ. ມັນໜາວກໍພັກຜ່ອນແຫຼະ. ໂດຍ. ຍາມມັນຮ້ອນ ຂ້ອຍວ່າໜູມັນຈັ່ງອອກຫາກິນ. ແມ່ນ. ກັບເດືອນມືດ. ໂດຍ. ເນາະ. ອັນນີ້ໜາວໆ ແບບນີ້ໜູມັນກໍໜາວຄືກັນ. ໂດຍ. ມັນກໍຢູ່ໃນຮູໃນໂກນພຸ້ນແຫຼະ ມັນກໍບໍ່ອອກແຫຼະເນາະ. ໂດຍ. ເອີຍ ພີ່ນ້ອງເອີຍ ເນາະ. ເອົາ ກໍມີແຕ່ມື້ໜ້າມື້ໃນເນາະ ມື້ອື່ນກໍໄດ້ເນາະ ໄປຫານ້ອງສອນກໍໄດ້. ໂດຍ. ເພາະວ່າລາວກໍຄືທີ່ເຫັນນັ້ນແຫຼະ ລາວກໍຊ່ອຍວຽກຊ່ອຍງານ ລາວກໍເນາະ. ໂດຍ. ຍາມມີວຽກມີງານກໍໄປຫາໝູ່ເນາະ ໄປສະແດງຄວາມຍິນດີນຳກັນແດ່ເນາະ. ໂດຍ. ເຈົ້າພັດຄິດຢ້ານວ່າ ເອີຍ ບໍ່ມີຊຸດງາມໃສ່ ມີເສື້ອຂີ້ລາຍໆ ວ່າຊັ້ນ ພີ່ນ້ອງເອີຍ. ຄິດໄປຄິດມາກໍນ້ຳຕາກໍຊິອອກ. ຮະ? ແບບຄິດແບບນ້ອງສອນມັນຊ່ອຍເຮົາ ແບບອີ່ຫຍັງອີ່ຫຍັງລາວກໍຊ່ອຍໄດ້ໝົດ. ແບບເຮົາແບບມີວຽກງານແບບນີ້ເຮົາບໍ່ໄດ້ມາ ເຮົາກໍອອກນ້ຳຕາຄືກັນ. ແບບ ຄິດມາກໍຄືນ້ຳຕາຈົນຊິໄຫຼເລີຍ. ໂດຍ. ແບບເຂົາແບບຮັກແພງ ຢາກເປັນພີ່ເປັນນ້ອງ ບັດເຮົາບັດຄືເຮັດ ແບບຄືເຮັດຫ່າງກັນເລີຍ. ກໍເຮົາກໍນ້ຳຕາກໍຊິໄຫຼ. ບໍ່ເປັນຫຍັງ ໄປຕາມຫຼັງກໍໄດ້ເນາະ. ກໍຢາກໄປຢູ່ ແຕ່ວ່າເບິ່ງໃນໂຕໄປບໍ່ໄດ້ແລ້ວ. ຮະ? ຢາກໄປຢູ່ຕອນງານນ້ອງສອນ ເຮືອນນ້ອງສອນ. ແຕ່ເບິ່ງຊົງເສື້ອ ໂອ້ຍ ຢ້ານວ່າ ຄືວ່າຕອນເສື້ອຢູ່ຂ້າງໃນກໍຍັງງາມໆຢູ່. ໂດຍ. ເສື້ອທະຫານຫັ້ນກໍບໍ່ໄດ້ຂີ້ຮ້າຍຂີ້ເຫຼເດ້ລະ. ໂດຍ. ກໍໂອເຄຢູ່ເດ້ລະ ອ້າຍວ່າ. ເວົ້າມາກໍຄືນ້ຳຕາຈະຊິໄຫຼເລີຍຕອນນີ້ນະ. ໂດຍ. ພີ່ນ້ອງເອີຍເນາະ. ແບບນ້ອງສອນມັນຮັກແພງແລ້ວເຮົາ. ໂອ້ ນ້ອງສອນຍອມຮັບເລີຍ ນ້ຳໃຈລາວ ລາວແບບ ກໍຄືແບບຊ່ວງນັ້ນເນາະ. ໂດຍ. ອັນນ່າ ນ້ອງອາເຈືອງທີ່ລາວຫັ້ນເດ້ ພີ່ນ້ອງເອີຍເນາະ ທີ່ໃໝ່ນະ ແບບວ່າຫຍ້ານີ້ລາວກໍໄດ້ເຄື່ອງຈັດຫຍ້າລາວເນາະ. ໂດຍ. ໄປຊ່ອຍໄປປັບໜ້າດົງໜ້າດິນ ນ້ອງສອນລາວກໍໄດ້ໄປຂຸດຊ່ອຍໄດ້ ພີ່ນ້ອງເອີຍເນາະ ຊ່ອຍຫຼາຍຢ່າງ ພີ່ນ້ອງເອີຍເນາະ. ໂດຍ. ນັ້ນແຫຼະ ຮັກແພງກັນເປັນໝູ່ຄູ່ເດີນ້ອງເດີ. ໂດຍ. ເນາະ. ເຮືອນນີ້ກໍອີກບໍ່ດົນ ພີ່ນ້ອງເອີຍ ຊິໄດ້ຍ້າຍໄປພຸ້ນແລ້ວເນາະ ຊິໄປຢູ່ທີ່ໃໝ່ພຸ້ນແຫຼະເນາະ. ໂດຍ. ກໍຖ້າເບິ່ງຖ້າຊົມນຳກັນເນາະ ວ່າເຮືອນນ້ອງສອນເພິ່ນຊິອອກມາເປັນແບບໃດ ພີ່ນ້ອງ. ຕອນນີ້ກໍງົບທາງບ່າວຊຽງເນາະ ກໍຍັງບໍ່ພໍດອກ ພີ່ນ້ອງເອີຍເນາະ ຍັງຊິຫຼາຍຢູ່ ພີ່ນ້ອງ ເພາະວ່າຄ່າຊຸງຄ່າສ້າງ ຄ່າລູສອກລູຊິງນີ້ຍັງເຕັມຢູ່ ພີ່ນ້ອງເອີຍເນາະ. ໂດຍ. ເຮືອນກະພໍດີຢູ່ ພີ່ນ້ອງເອີຍເນາະ ຫຼັງພໍດີຢູ່ ອັນສາມພໍ່ແມ່ລູກ ພີ່ນ້ອງເອີຍເນາະ ປະມານນີ້ເນາະ ນ້ອງເນາະ. ໂດຍ. ນ້ອງຮັງເນາະ. ຄົນນ້ອຍ ເອີຍ ເອີຍ ໂອ້ ຂາວເລີຍ ພີ່ນ້ອງເອີຍເນາະ. ໜ້າຕາດີເດ້ ພະລັກນີ້ເນາະ. ໄປຊະ ອ້າຍໄປແລ້ວເດີ ມັນຄ່ຳມັນມືດແລ້ວ ພີ່ນ້ອງເອີຍເນາະ. ຢູ່ດີມີແຮງເນາະ. ເອົາ ສະບາຍດີນ້ອງ ສະບາຍດີເດີ ສະຫວັດດີຄັບ ສະຫວັດດີຄັບ. ໄປນ້ອງ. ໂດຍ. ໄປແລ້ວເດີ ໄປແລ້ວເດີເນາະ. ມື້ອື່ນພໍ້ກັນໃໝ່ ພີ່ນ້ອງເອີຍເນາະ. ຢູ່ດີມີແຮງ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ໂດຍ ທີ່ເປັນກຳລັງໃຈໃຫ້ທາງທີມງານເຮົາມາຕະຫຼອດເດີ ພີ່ນ້ອງ. ຝາກກົດໄລກົດແຊແດ່ເດີເນາະ. ເອົາ ສຳລັບຄລິບນີ້ໄປແລ້ວ ເອົາ ສະບາຍດີເດີນ້ອງເດີ. ໂດຍ ເນາະ ສະບາຍດີ ໄປ ພີ່ນ້ອງເອີຍເນາະ. ໂດຍ.